ຈູດແຂ່ງກັນຈັກໜ້ອຍ. ປາໂຕ ທຸກນ້ອຍ ບັ້ງໄຟຫຼາຍໆ ພີ່ນ້ອງ ມື້ນີ້ຫາ. ຊິຈູດແລ້ວ ຊິຈູດແລ້ວບາດນີ້ພີ່ນ້ອງ. ໂອ້ຍ ຈັ່ງແມ່ນຂຶ້ນຄັກຂຶ້ນແນ່ພີ່ນ້ອງ. ໂອ້ຍ ພີ່ນ້ອງພຸ້ນ ເອົ້າ ຍັງຂຶ້ນ ຍັງຂຶ້ນຢູ່ພີ່ນ້ອງເອີຍ. ກາບສະບາຍດີ ສະບາຍດີ ແລະກະສະຫວັດດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ FC ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຳພົງບ້ານນາຄືເກົ່າຄືເດີມພີ່ນ້ອງ. ມື້ນີ້ກະລົມແຮງ ແຮງ ກະໄດ້ມາທີ່ບຸນພະເວດບ້ານດົງມອນ ບຸນບັ້ງໄຟພີ່ນ້ອງ ບ້ານດົງມອນ ເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງເອີຍ. ຕອນນີ້ກະໄດ້ເລີ່ມອອກໄປເອົາພະເວດແລ້ວທຸກຄົນ ບັນດາແຂກບັນດາຄົນມາຊົມພີ່ນ້ອງ ບັນດາພີ່ໆນ້ອງໆ ມາບຸນມາທານ. ມື້ນີ້ກະໄດ້ມາທຳບຸນທຳທານ ກະ ໂອ້ ມາກໜ້າຫຼາຍຕາ ກະໄດ້ອອກເອົາບຸນພະເວດທຸກຄົນ ມື້ນີ້ຫາ. ອັນນີ້ກະເປັນວັດບ້ານດົງມອນເດີທຸກຄົນເດີ ເມືອງຈຳພອນ ແຂວງສະຫວັນນະເຂດທຸກຄົນເອີຍ. ຕອນນີ້ເພິ່ນກະໄດ້ອອກເອົາພະເວດເລີຍພີ່ນ້ອງເອີຍ ເຊີນພະເວດເຂົ້າເມືອງທຸກຄົນ. ຕອນນີ້ກະພະເວດເຂົ້າເມືອງແລ້ວພີ່ນ້ອງເອີຍ ໄດ້ເຊີນພະເວດກະເຂົ້າມາເມືອງແລ້ວພີ່ນ້ອງເອີຍ. ອໍ ພີ່ນ້ອງ ເຂົ້າມາແລ້ວພີ່ນ້ອງ ແບບງຽບໆ ພີ່ນ້ອງ. ເຂົ້າມາແລ້ວ ເຂົ້າມາແລ້ວພີ່ນ້ອງ. ເປັນບຸນພະເວດຢູ່ບ້ານໂນນສີທັນພີ່ນ້ອງ ເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງ. ຕອນນີ້ກະໄດ້ເຊີນພະເວດເຂົ້າມາເມືອງແລ້ວພີ່ນ້ອງເອີຍ. ອໍ ພີ່ນ້ອງ. ເຂົ້າມາແລ້ວພີ່ນ້ອງ. ໂອ້ຍ ພີ່ນ້ອງ ຊ້າງໂຕບັກໃຫຍ່ພີ່ນ້ອງເອີຍ ຂີ່ລົດໄດ້ຊ້າງນີ້ ບໍ່ແມ່ນຫາມທາງນີ້ ຫາມທາງຫຼັງນີ້ພີ່ນ້ອງ. ອໍ ພີ່ນ້ອງ ສະບາຍດີ ສະບາຍດີ. ໂອ້ ມາເລີຍ. ໂອ້ຍ ພີ່ນ້ອງເອີຍ ໄປເດີ ໄປເດີ. ທາງຫຼັງໜ້າຈະແມ່ນນັກສະແດງເຮົາພີ່ນ້ອງ. ໂອ້ ງາມຫຼາຍ ງາມຫຼາຍ. ຈະເປັນລຳວົງຍ້ອນຍຸກພີ່ນ້ອງ ຕອນແລງນີ້ແຫຼະ ເພິ່ນແບບລຳວົງແບບແຕ່ກ່ອນແຕ່ກີ້ແຫຼະພີ່ນ້ອງເອີຍ. ໂອ້ ພີ່ນ້ອງ ພີ່ນ້ອງເອີຍ ຫຼາຍຄົນມື້ນີ້ ບຸນກໍໄດ້ຢູ່ບ້ານດົງມອນ ໃນເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງ. ໂອ້ ພີ່ນ້ອງເຮົາມາທຳບຸນທຳທານຫຼາຍພີ່ນ້ອງມື້ນີ້ຮະ. ໂອ້ຍ ຖືວ່າອ້ອມສຸດເລີຍນະພີ່ນ້ອງເອີຍ ບໍ່ໄດ້ຂາດສາຍສະເພາະ ຂໍແຈກອ້ອມສິມໃຫ້ທຸກຄົນ ໜ້າຈະເປັນສາມຮອບເລີຍພີ່ນ້ອງ. ໜ້າຈະແມ່ນຈົບໄດ້ສາມຮອບແລ້ວພີ່ນ້ອງ ເພາະວ່າເພິ່ນກໍໄດ້ ແຕ່ວ່າຄົນກໍຍັງອ້ອມວັດຈົນຮອບພີ່ນ້ອງ ຍັງບໍ່ໄດ້ສຸດກັນເທື່ອພີ່ນ້ອງ ເພາະຫຼາຍແທ້ຫຼາຍວ່າມື້ນີ້ພີ່ນ້ອງເອີຍ. ອໍ ມີແຕ່ບາດນີ້ຈະພາພີ່ນ້ອງໄປເບິ່ງເພິ່ນຈູດບັ້ງໄຟພີ່ນ້ອງ ເປັນບຸນບັ້ງໄຟພີ່ນ້ອງ. ໂອ້ ບັ້ງໄຟແສນ ບັ້ງໄຟລ້ານພີ່ນ້ອງ ຂໍຟ້າຂໍຝົນພີ່ນ້ອງເອີຍ. ໄປເບິ່ງນຳກັນພີ່ນ້ອງ ມື້ນີ້ກໍດີ ເປັນບຸນບ້ານດົງມອນພີ່ນ້ອງ. ມາເບິ່ງບັນຍາກາດພາຍໃນບຸນ ກະບັນດາແຂກຄົນມາເຕັ ມວັດ ພີ່ນ້ອງ ຫຼາຍແທ້ຫຼາຍວ່າ. ມື້ນີ້ເປັນບຸນຄັ້ງທຳອິດຄັ້ງແລກ ພີ່ນ້ອງເອີຍ. ເບິ່ງທາງນີ້ໄປບໍ່ໄດ້ ພີ່ນ້ອງເອີຍ ຄົນຫຼາຍອີ່ຫຼີ ພີ່ນ້ອງ. ກະບໍ່ມີຫຍັງຕອບແທນບຸນຄຸນເດີເນາະ ຂໍໃຫ້ສິ່ງສັກສິດທັງຫຼາຍທັງປວງໃນບັນດາໂລກນີ້ ຈົ່ງປົກປ້ອງຄຸ້ມຄອງເນາະ ລູກຫຼານເຮົາເນາະ ຫຼືວ່າທາງຄູອາຈານທີ່ໄດ້ມາຮ່ວມມື້ນີ້ເນາະ ພີ່ນ້ອງເນາະ. ກໍຂໍຊົມເຊີຍເນາະ ທາງນີ້ມີແຕ່ນັກສະແດງ ພີ່ນ້ອງເອີຍ. ໂອ້ ມີແຕ່ຜູ້ຈົບໆງາມໆເນາະ. ພອນແລ້ວແລ້ວບໍ່ນີ້ຫາ? ໂອ້ ສະແດງວ່າມາບໍ່ທັນ ຂ້ອຍຜິດນັດແລ້ວມື້ນີ້ເນາະ. ໂອ້ ທຸກຄົນເອີຍ ນັກສະແດງເພິ່ນຊິໄດ້ເມືອແລ້ວ ຊິໄດ້ເມືອແລ້ວນະບັດນີ້ຫາ. ໂອ້ ທຸກຄົນນີ້ເສຍດາຍເນາະ ບໍ່ທັນເພິ່ນມາພອນ ມີແຕ່ຜູ້ຈົບໆງາມໆ ທຸກຄົນ. ຈາກໂຮງຮຽນໃດກໍນີ້ຫາ? ໂອ້ ທຸກຄົນມາ ມສ ບຶກທົ່ງ ທຸກຄົນ ເພິ່ນເປັນນັກສະແດງມາພອນ. ມື້ນີ້ເພິ່ນກໍຊິໄດ້ກັບບ້ານກັບຊ່ອງ ທຸກຄົນ ເພາະວ່າອັນທາງເຮົາກໍບໍ່ໄດ້ທັນເພິ່ນ ທຸກຄົນ. ມື້ນີ້ມາບໍ່ທັນຊ້ຳເພິ່ນສະແດງ ທຸກຄົນ. ໂອ້ ແລ້ວ ແລ້ວ ຖືວ່າແລ້ວແລ້ວຈານ. ສະແດງວ່າພາດແລ້ວ ເພິ່ນພາດຫຼືເຮົາພາດ? ເຮົາພາດ ບໍ່ແມ່ນເພິ່ນພາດຈານ. ໂອ້ຍ ເພິ່ນຊິໄດ້ກັບບ້ານກັບຊ່ອງແລ້ວທຸກຄົນ. ທຸກຄົນ ສະແດງວ່າພາດ ເຈົ້າພາດ ບໍ່ຄ່ອຍພາດ. ໃນການນຳສົມປອງເນາະ ການເດີນທາງມາມື້ນີ້ ລາວຍັງບໍ່ ຊັ້ນບໍ່? ໃນການ 50 ພັນ ນາງຕວນເນາະ 50 ພັນອີກ ຂໍເຊີນດວງຍານ ຂໍເຊີນບັນດາທ່ານເນາະ ຜູ້ເປັນພໍ່ເປັນແມ່ທີ່ຮັບກັນໄປແລ້ວ ມາຮັບກັນເອົາເດີເນາະ ແລະກຳລັງສົມປອງກັບຄອບຄົວ ຜູ້ງາມໆ ພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ບໍ່ທັນເຫັນຜູ້ພອນຊ້ຳ ພີ່ນ້ອງເອີຍ. ຂໍເຊີນດວງວິນຍານ ຂໍເຊີນ ແລະກະແມ່ຕານ ຜູ້ເປັນພໍ່ເປັນແມ່ ຜູ້ຮັບກັນໄປແລ້ວ ມາຮັບກັນເອົາເດີເນາະ. ແລະກະມີນາງນິດເນາະ ຄອບຄົວດົງເມືອງ ກະ 50 ພັນກີບເນາະ ແລະກະນາງ ຕຽມກັບບ້ານກັນແລ້ວທຸກຄົນເດີ. ຕອນນີ້ກໍຈະພາທຸກຄົນໄປເບິ່ງບັ້ງໄຟ ທຸກຄົນ ເພິ່ນຊິຈູດບັ້ງໄຟແລ້ວທຸກຄົນ. ເສຍດາຍບໍ່ໄດ້ຖ່າຍຄົນງາມເນາະ ມື້ນີ້ພາດແລ້ວ ພາດແລ້ວ ບໍ່ໄດ້ຖ່າຍຄົນງາມ ຄົນງາມນະພາດນັ້ນ. ທີມງານທາງການ ທີ່ວ່າເຈົ້າຂອງບັ້ງໄຟ ກໍຖືວ່າ ຕອນນີ້ກໍກຳລັງເລີ່ມ ທຸກຄົນ ກຳລັງບັ້ງໄຟກຳລັງແຫ່ອອກມາທຸກຄົນ. ຕອນນີ້ກຳລັງຊິຈູດເລີຍພີ່ນ້ອງເອີຍ. ເປັນບັ້ງໄຟຂໍຟ້າຂໍຝົນພີ່ນ້ອງ ເປັນບຸນພະເວດ ຖືວ່າຂອງປີ 2026 ພີ່ນ້ອງ ເປັນງານທີສອງເລີຍພີ່ນ້ອງເອີຍ. ໂອ້ ຕອນນີ້ກຳລັງຂຶ້ນຮ້ານຢູ່ພີ່ນ້ອງ ບັ້ງໄຟທຸກຄົນ ກໍຊິໄດ້ຈູດແຂ່ງກັນຈັກໜ້ອຍ. ປາໂຕ ຈັກໜ້ອຍ ບັ້ງໄຟຫຼາຍໆ ພີ່ນ້ອງ ມື້ນີ້ຫາ ມີແຕ່ລໍລຸ້ນພີ່ນ້ອງ ລໍລຸ້ນຊິຈູດແລ້ວພີ່ນ້ອງເອີຍ ຊິຈູດແລ້ວ ຊິຈູດແລ້ວບັດນີ້ພີ່ນ້ອງ. ໂອ້ຍ ຈັ່ງແມ່ນຂຶ້ນຄັກຂຶ້ນແນ່ພີ່ນ້ອງ. ໂອ້ຍ ພີ່ນ້ອງພຸ້ນ ໂອ້ ຍັງຂຶ້ນ ຍັງຂຶ້ນຢູ່ພີ່ນ້ອງເອີຍ ຂຶ້ນງາມພີ່ນ້ອງ ບັ້ງນີ້. ໂອ້ຍ ພຸ້ນຍັງຂຶ້ນຢູ່ ຍັງຂຶ້ນຢູ່ພີ່ນ້ອງ ສຸດຍອດເລີຍທຸກຄົນ. ຄວາມງາມ ໂອ້ ວ່າຊັ້ນແຫຼະທຸກຄົນເລີຍຕອນນີ້ ສະເພາະບັ້ງໜຶ່ງ ບັ້ງທີສອງຊິສ່ຳໃດພີ່ນ້ອງ ມີແຕ່ລໍລຸ້ນລໍເບິ່ງຈັກໜ້ອຍພີ່ນ້ອງ. ຂຶ້ນຄັກພີ່ນ້ອງ ມາເບິ່ງບັນດາລູກໆຫຼານໆ ຊິໄປເກັບບັ້ງໄຟເລີຍເດ້ພີ່ນ້ອງ ກຳລັງແລ່ນໄປເລີຍພຸ້ນ. ໂອ້ຍ ທຸກຄົນບໍ່ໄດ້ຢ້ານຈັກດີ້ວ່າບັ້ງໄຟຊິຕົກໃສ່ພີ່ນ້ອງເອີຍ ວ່າຊິເປັນແນວໃດ ພາກັນລຸມໄປເລີຍ ໂອ້ ແລ່ນໄປຮັບເລີຍພຸ້ນ.